ແດດຮ້ອນເດີມື້ນີ້ຢູ່ວຽງຈັນ ຄຶ້ມໆຢູ່ເນາະ ແຕ່ວ່າຮ້ອນ. ໂອ້ ເພິ່ນຊິໄດ້ເປັນເຈ້ໃຫຍ່ບໍ່ຫັ້ນນະ? ມີຄຳສອງຫຸນກໍຊິມາຂາຍ ເຫັນຄຳລາຄາຂຶ້ນວ່າຊັ້ນເນາະ. ໄປເບິ່ງບັນຍາກາດຮ້ານຄຳຢູ່ວຽງຈັນເນາະ. ເຮົາມາທີ່ໄຮເຕັກມໍ ຄົນມາໜ້ອຍຫຼືມາຫຼາຍມື້ນີ້? ໂອ້ ມານີ້ເຢັນເວີຍ ເປີດແອແຮງຂະໜາດເລີຍ. ໂອ້ ເສື້ອງາມແທ້ເວີຍ. ໄປຊື້ເລີຍ ໄປຊື້ເລີຍ. ອັນກະແລັມ ໂອ້ ເຂົາເຈົ້າມາຂາຍອາຫານຫຼາຍໆດ້ານໃນເນາະ. ນີ້ເປັນບ່ອນໃຫ້ຖ່າຍຮູບ. ສະບາຍດີປີໃໝ່. ເນາະ ເສົາອາທິດເນາະ ໄຮເຕັກ ບິກຊີ ປາກຊັນ ວຽງຈັນເຊັນເຕີ ເທົ່ານີ້ແຫຼະ ໃນວຽງຈັນນີ້ ຄົນມັກມາຫຼິ້ນ. ເບິ່ງເດີ ຄຳຂຶ້ນລາຄາເປັນໃດ ຄົນມາຂາຍ ຫຼືຄົນມາຊື້. ຮ້ານນີ້ບໍ່ຫຼາຍປານໃດເນາະ ຮ້ານນີ້ໄດ້ກັດກົດບັດຄິວ ບໍ່ຫຼາຍປານໃດ. ໂອເຄ. ໄປ ເຂົ້າໄປເລີຍ ລຸຍເລີຍ ມອບໜ້າທີ່ໃຫ້ເຈົ້າ. ໄປເລີຍ ໄປເລີຍ. ເວົ້າເລື່ອງເງິນຄຳ ເງິນຄຳນີ້ບໍ່ປານໃດເນາະ. ໂອ້ ຄຳຂຶ້ນ ຄຳຂຶ້ນເນາະ. ຊື້ 33,300,000 ຂາຍ 32,350,000. ເປັນແນວໃດ? ຂອງລັກ ຂອງຫວງ ຂອງຂ້າ. ເບົາຍ່ອງໂລດແມ່ນບໍ່? ແມ່ນ ແຕ່ວ່າໄປໜັກກະເປົາແທນ. ຄົນມາຂາຍຫຼາຍ ຄຳຂຶ້ນລາຄາ ສ່ວນຫຼາຍມາຂາຍນະ ຊື້ກໍມີ ມີຂາຍມີຊື້ເນາະ ແລ້ວແຕ່. ຄຶ້ມເນາະ ອາກາດກໍດີ ມັນຈະບໍ່ຮ້ອນຫຼາຍ. ອັນນີ້ມັນບັງບໍ່? ບັງ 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 ຄຶ້ມຢູ່ ຄຶ້ມຢູ່. ເຂົາເຈົ້າຄືເອົານີ້ມາວາງໄວ້ວະ? ເປັນບ່ອນຈອດລົດວະ? ເປັນບ່ອນຈອດລົດເນາະ. ໂອ້ ພັດລົມນີ້ຊະບໍ່ເອົາບໍ່? ພັດລົມຕັ້ງໂຕະ. ຕອນສວຍກໍຊິເປັນງຽບໆຈັ່ງຊີ້ແຫຼະ ວຽງຈັນ ພຸ້ນແຫຼະ ກາງຄ່ຳກາງຄືນມາແລ້ວ ຄົນອອກມາຫາຢູ່ຫາກິນ. ບິກຊີ ບິກຊີກໍບໍ່ຄືມື້ເປີດທຳອິດເນາະ. ບິກຊີ ຫຍັງເກາະ ເຊເວັ່ນອີເລເວັ່ນຫວາ? ເປີດທຳອິດແລ້ວຄົນຫຸ້ມເຕັມ ດຽວນີ້ທຳມະດາລະ ຮ້ານມັນຫຼາຍ. ຊື້ຢູ່ໃສກໍໄດ້ ຮ້ານຫຼາຍ. ແຕ່ມັນເຂົ້າເນາະ ແນມເຫັນນຳມ່ວງກ່ຽວຈັກມື້ລະ. ອັນນີ້ຖະໜົນກຳແພງເມືອງ. ເອົາ ເຮົາຊິພາເລາະໄປຕາມຖະໜົນກຳແພງເມືອງນີ້ແຫຼະ ມື້ນີ້ ໃຊ້ຖະໜົນເສັ້ນນີ້ເນາະ. ກວ້າງ ຖະໜົນນີ້ກວ້າງໆ ແລ້ວກໍບໍ່ເປັນຂຸມ. ຖືວ່າເປັນຖະໜົນທີ່ດີ. ຜູ້ໜຶ່ງຢາກກິນເຂົ້າປຸ້ນແຈ່ວຂີງຢູ່ທ່າເດື່ອ, ຜູ້ໜຶ່ງຢາກກິນຢູ່ປາວີນາ. ໂອ້ ຂີ່ລົດຖີບ ໂຊ ໄປບ່ອນແຖວມໍ່ໆແຫຼະ ເພາະມັນ ຮ້ອນ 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 ອາກາດຮ້ອນ. ບໍ່ ເຫັນລົດຈັກໄຟຟ້ານະ ໄປຢູ່ເລີຍຫັ້ນ. ເອົ້າ ບໍ່ສາກແບັດກໍສາກແບັດແຫຼະເນາະ ລົດນ້ຳມັນຄືກັນນັ້ນແຫຼະ ບໍ່ໃສ່ນ້ຳມັນກໍໄປຈັ່ງໃດ? ຄົນຈ້າເນາະ ຄົນຈ້າຂີ່ລົດ ກໍສາກແຫຼະເຮີ້ຍ. ວ່າເຮົາໂຊສູງຂະໜາດນີ້ ມັນຍົກເອົາເອງຊິບໍ່? ຕ້ອງລົງໄປຮ້ານໃດນີ້? ຮ້ານທີ່ມັນມໍ່ນີ້ແຫຼະ ມັນຢາກກິນແລ້ວນີ້ 2 ໂມງ. ມັນເປັນຮ້ານອັນນັ້ນຄືກັນ ແຕ່ວ່າມັນເປັນຮ້ານນ້ອຍເດ້ ຕົວນັ້ນນະ. ມັນກໍກິນ ຄັນມັນມີຫັ້ນນະ. ດຽວຊິຫາບ່ອນກັບລົດຊັ້ນນະ. ມີປີ້ງໄກ່ ປີ້ງໄກ່ ປີ້ງປາ. ໂອ້ ດອກຄູນເນາະ ຄູນລົງເຕັມເລີຍ. ງາມອີ່ຫຼີດອກຄູນ. ໄປເອົາ ນີ້ເຂົາຫຼິ້ນນ້ຳ ກິນປີໃໝ່. ບໍ່ໄດ້ໄປທ່າເດື່ອຊ້ຳ ປ່ຽນແຜນແຫຼະ ແອມมี่ວ່າບໍ່ໄປເນາະ. ເຂົ້າບຶງທາດຫຼວງ ກໍຊິອອກໄປທາງອັນ ຮ້ານເຂົ້າປຸ້ນແຈ່ວຂີງຮ້ານໃໝ່ ປຸ້ນແຈ່ວຂີງຕະຫຼອດເນາະ. ລ້ຽວຂວາ ຜ່ານໄດ້. ອ້າວ ກັບມາບຶງທາດຫຼວງອີກລະ. ວຽງຈັນມັນບໍ່ໄດ້ກວ້າງ ເອີ ວຽງຈັນມັນບໍ່ໄດ້ກວ້າງໄດ້ໃຫຍ່ຄືຄິດເດ້ນີ້ ນ້ອຍໆ ໄປໆມາໆ ກັບມາບ່ອນເກົ່າອີກແລ້ວ. ຜ່ານຊື່ໆເນາະມື້ນີ້ ເມື່ອວານນີ້ມາກິນຢູ່ໃນ ແຕ່ວ່າຈອດລົດງ່າຍເນາະ ສວນ ສະຖານທີ່ມັນກວ້າງ. ເອີ ເຂົາກິນລ້ຽງ ເອີ ກິນລ້ຽງ ຄົນເຕັມເລີຍເມື່ອກີ້ນີ້. ຢູ່ນີ້ ອັນ ເຂົາບໍ່ໃຫ້ຜ່ານຕິນີ້ ແຕ່ວ່າຍັງມີຄົນໄປແມ່ນບໍ່? ເຂົາ ອັນ ເຂົາແກ່ດິນ ທາງບໍ່ດີ ຕ້ອງເຂົ້ານີ້. ເຂົາຢາກໄປກໍໄດ້ ແຕ່ວ່າມັນກໍທາງບໍ່ດີຫັ້ນນະ. ໂອ້ ວ່າຊິໄປສວນຫິມະ ເຮືອນຫິມະ ເຂົ້າຫວາ? 200,000 ເອົາມາ 200,000 ຈ່າຍມາເລີຍ. ເຂົ້າໄໝ? ເຂົ້າໄປ 30 ນາທີກໍໜາວແລ້ວເນາະ ເບ້. ດຽວນີ້ຈັບນ້ຳແຂງຈົນມືເຢັນ. ເອີ ລູກບໍ່ຖືອອກມາໄວ້ໃຫ້ອັນນີ້ແດ່. ກໍນ້ຳກ້ອນນັ້ນແຫຼະ ກໍເປັນຄືອັນນ້ຳກ້ອນທີ່ວ່າເຂົາເຈົ້າບົດນະ ແຕ່ວ່າມັນກໍ ມັນລະອຽດກວ່າຫັ້ນ ມັນບໍ່ເບົາ ມັນປິວມານະພີ່ເນາະ. ໂອ້ ສະອອນຫົນທາງເດ້ເນາະ. ລອງຊານເປັນແນວນີ້ນະ ໂອ້ ສຸດຍອດ. ຈັກປີໄດ້ກໍບໍ່ຮູ້ ເມືອທຸກທິດເນາະ ສ່ຳເມືອວັງວຽງ ເມືອລອງຊານ. ປະມານກັນ ປະມານກັນ. ດຽວນີ້ແມ່ນແຫຼະ ທາງມັນນັ້ນນະເດ້ ຄວາມທີ່ຈິງອະ ຖ້າວ່າເຂົາເຈົ້າລັດຊື່ຫັ້ນ ໃກ້ກວ່າວັງວຽງອີກເດ້ ຖ້າວ່າມີທາງດ່ວນລັດໄປຊື່. ແມ່ນ ມັນກໍນັ້ນກວ່ານະ. ແຕ່ວ່ານີ້ມັນທາງມັນໂຄ້ງໄປໂຄ້ງມາເດ້. ມື້ເຊົ້ານີ້ເຂົາເຈົ້າມາຫັດກາຍເຕັມເລີຍເນາະ ບໍ່ມີລະ ເມືອໝົດລະ ຕອນສວຍນີ້ ຕອນແລງໆມາອີກນີ້. ຕອນເຊົ້າ ເຂົາເຈົ້າມາຕອນເຊົ້າ ຊິລ້ຽວຈັ່ງໃດ ທາງໄປບໍ່? ໃນຕຶກສ້າງໃໝ່ ຊິແລ້ວແລ້ວເດ້ນີ້. ຫົນທາງທີ່ເຂົາເຈົ້າທ່ຽວເຂົ້າມາມັນເພ ກະເຂົາເຈົ້ານີ້ແຫຼະ ເອົາດິນມາຖອກຖົມພື້ນທີ່ເນາະ ກໍ່ສ້າງໃໝ່. ບຶງ ນ້ຳບໍ່ແຫ້ງຈັກເທື່ອເລີຍ ບຶງ. ເຂົ້າຫວາມື້ນີ້ ຫຼືເຂົ້າມື້ໃດ? ເອົ້າ ຢາກເຂົ້າໄປສຳຜັດເດ້ຊະ. ບີບໍ່ໃຫ້ເຂົ້າແລ້ວ ບີ. ຄັກບໍ່ລະບີ? ອຸ້ຍ ບໍ່ມີຮອດລົດ. ໄປທາງອື່ນບໍ່ແລ້ວ. ອຸ້ຍ ຮອດລົດເນາະ ຄົນບໍ່ມາເນາະ. ເປີດ ຄົນບໍ່ຫຼາຍ ມັນແພງບໍ? ເອີ ອຸ້ຍ ຮອດລົດມາຊະແມ່ນບໍ່ນະ? ລົດໃຫຍ່ສອງສາມຄັນ. ໂອ້ຍ ບໍ່ມີຄົນເຂົ້າເລີຍ. ເຂົາບໍ່ເປີດແລ້ວ ເຂົາບໍ່ໄດ້ຄ່າໄຟແລ້ວ. ປິດບໍ່? ປິດບໍ່ຍັງ? ເປີດຢູ່ບໍ່? ບໍ່ ຊິອອກໄປພຸ້ນ. ຄົນມາໜ້ອຍດຽວເນາະ ເຂົາເຈົ້າບໍ່ນິຍົມແລ້ວ ມັນແພງ. ໂອ້ ເຂົາເຈົ້າເຮັດມາຮອດນອກຫວາ ເອົາເສື້ອຢູ່ນອກເລີຍຫວາ. ແຖວບ້ານໃດນີ້? ຕົ້ນຄໍ້. ຢູ່ນີ້ແຫຼະ ນີ້ຮອດແລ້ວເດ້ນີ້ ຮ້ານເຂົ້າປຸ້ນເຈົ້າກິງອັນນີ້ ລອງເບິ່ງຮ້ານໃໝ່ ລອງເບິ່ງ ເຂົ້າໂຊກທະວີເລີຍນີ້ ສະບາຍ ຈ່າຍອີກ 500,000 ໂຊກທະວີລະ 500,000 600,000 ແລ້ວນະ ໂຊກທະວີເຈມາດນີ້. ບັດນີ້ຄັນຊິຊື້ຫຍັງແລ້ວ ເຂົ້າໄປເອົາແຕ່ນັ້ນແລ້ວອອກມາເລີຍ ເຂົ້າໄປລໍແຫຼະ ມັນນັ້ນ ມັນເອົາເລື້ອຍໆ ມັນງ່າຍເດ້. ລອງເບິ່ງ ຄັນບໍ່ເປັນຕາຈັ່ງປ່ຽນໄປອັນປາວີນາກໍໄດ້. ບໍ່ເປີດຊ້ຳ ບໍ່ຈັກວ່າ ເປັນຮ້ານນ້ອຍນະນີ້ນະ ເປັນຮ້ານນ້ອຍເດ້. ແລ້ວເຂົາວ່າສວນອາຫານເຂົາແດ່ ແລ້ວເຂົາໃສ່ນີ້ກະ ມີຄົນມາກໍບໍ່ຄັກແລ້ວເນາະ ມັນກໍບໍ່ໄດ້ຂາຍດີເດ້ຊະ. ມັນກໍບໍ່ມີຄົນມາ ມັນກໍເປັນອາຫານເກົ່າ. ເປັນຕາກິນ. ເບິ່ງກ່ອນ ເບິ່ງກ່ອນ ບໍ່ເປັນຕາກໍໄປປາວີນາກໍໄດ້. ເປັນຮ້ານນ້ອຍໆ ຈົກ. ແລະທາງເຂົ້າໄປ ຢູ່ໃນພຸ້ນບໍ່? ບ້ານຫຼວງ. ພັກ. ໂອ້ ດາວີມັນອ່ານໄວເນາະ. ພັກແນວໃດລູກອັນນີ້ນະ? 10 20 ເປັນຫຍັງຄືວ່າ 10 20? 16 ຫາ 20 ພັກ ບໍ່ໄດ້ກິນ. ອໍ ຮະ? ເຂົາເຈົ້າພັກວັນທີ 16 ຫວາ? 10 ຫາ 20 ໂອ້ ເຂົາເຈົ້າພັກປີໃໝ່. ໂອ້ ແລ້ວກັນ. ປາວີນາ. ບີບອກແລ້ວເດ້ວ່າປາວີນາ. ໄປພຸ້ນແລ້ວເນາະ ຊັ້ນບັດນີ້. ປາວີນາມັນຈັ່ງໄກ. ເຂົາເຈົ້າບໍ່ອັດປະຕູ. ມັນເປີດຕະຫຼອດເດ້ ບ່ອນໃຫຍ່ເດ້ນັ້ນ. ບໍ່ໄດ້ກິນຊ້ຳ. ອ້າວ ກາຍບ່ອນຈອດແລ້ວເດ້. ຢາກຊື້ຫຍັງລະ? ຢາກໄດ້ແຕ່ອັນນັ້ນຊື່ໆ ນ້ຳມັນທາຜິວ. ເບິ່ງ ຈອດນີ້ໄດ້ບໍ່ນີ້? ໄດ້ຢູ່ນີ້. ເອີ ລູກຢາກຊື້ພອນ ເຂົ້າກ່ອນເດີ. ນີ້ ຊື້ພອນນີ້ວ່າຕອນນີ້. ພອນກໍຊື້ ແມ່ກໍຊິຊື້ນ້ຳມັນທາຜິວ ແມ່ໃຊ້ເດືອນໜຶ່ງພຸ້ນນະ ຕົວນັ້ນ. ໄປ ໄປ ປາວີນາ ປາວີນາ. ເບິ່ງທາງຮ່ອມອັນນີ້ເປັນແນວໃດ? ໄປໂດ. ໂອ້ ຊິເຂົ້ານີ້. ຊິເຂົ້ານີ້ ລົດໝໍນີ້. ເອີ. ລົດຫຍັງຄືຊິຂີ່ຍາກຂະໜາດເນາະ. ເຮັດວຽກສະໜາມກອບຫວາ? ເຂົາເຈົ້ານະ. ໂອ້ ມີລົດມາຕະຫຼອດ ໄປໄດ້ຢູ່ບໍ່ນີ້? ນີ້ເຂົາເຈົ້າກິນຢູ່ຫັ້ນເດ້. ໂອ້ຍ ເຂົາເຈົ້າກິນຢູ່ນີ້ ກິນນຳໄດ້ບໍ່? ບໍ່ໄດ້. ໃຜກໍກິນລ້ຽງເດີບັດນີ້ ບໍ່ໄດ້ ບໍ່ອອກເງິນນຳບໍ່ໄດ້ເດ້ເນາະ. ຢ່າຟ້າວມີລົດມາເດີ. ຄົນໜຶ່ງກໍໄດ້ 100 ແລ້ວນັ້ນ. ເປັນແລ່ນເພື່ອນນີ້ແຫຼະ. ນີ້ບໍ່? ຄົນນີ້ນະ ລ້ຽງມັນນີ້ນະຈະ. ພູດນີ້ໝົດແຫຼະ ແຕ່ທາງພີ້ໜຶ່ງນະ. ມັນໃກ້ກັນມາກເລີຍ. ບໍ່ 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 ບໍ່. ໄປບໍ່ໄດ້. ໄດ້ແລ້ວ ມັນຕ່ຳແລ້ວ. ຊຽນເດ້ເນາະ ມາຂັບນີ້ທຸກມື້ນີ້ຊຽນເດ້ນີ້. ໂອ້ ຢ້ານ. ຢ້ານລົດຂູດເນາະ ຕ້ອງມີມື້ພາດເດ້ເນາະ. ກະບານນີ້ຄືຊິມາຍາກ. ພໍດີລົມແຕ່ລົດເລີຍ ແຕ່ວ່າມີແຕ່ເຮືອນຫຼັງໃຫຍ່ໆເດ້ແຫຼະ ທາງນີ້ເປັນແນວນີ້ ແຕ່ວ່າເຮືອນມີແຕ່ຫຼັງໃຫຍ່ໆ. ບ່ອນອອກໄປຂ້າງນອກນີ້ແຮງພິລຶກນີ້ ຖ້າເບິ່ງເດີ ບໍ່ທຳມະດາໄດ໋ເຂດນີ້. ກິນຂະໜົມກ່ອນ ຫິວເຂົ້ານີ້ຂະໜົມກໍແຊບເນາະ. ນີ້ດິນຕອນນີ້ນະ ເຂົາເຈົ້າບໍ່ຂາຍບໍ່ນີ້ ຊິຊື້. ຊື້ແລ້ວ. ເອີ ຊື້ແລ້ວບໍ່ທັນປຸກກໍຂາຍອີກ ຂາຍໄດ້ກຳໄລອີກ. ດິນງາມ ດິນໃນໝູ່ບ້ານ. ທາງບໍ່ດີມີແຕ່ເທົ່ານີ້ຊື່ເດ້ນີ້ ອອກໄປໜ້ອຍໜຶ່ງກໍເປັນທາງຢາງ ທາງຄອນກຣີດເບິດນີ້ ອອກໄປບໍ່ຮອດ 50 ແມັດ. ນັ້ນແຫຼະ ກໍກິນເບິດແລ້ວເດນີ້ ເລີ່ມໄປລະ. ສະແດງວ່າເປັນຄົນມີເງິນເນາະ ຄັນບໍ່ມີເງິນນີ້ບໍ່ມີກິນເດ້. ເດ້ ອອກມາຮອດນີ້ລະ ເປັນທາງດີເບິດນີ້. ນັ້ນກໍດີໄປເບິດລະ ຖົມໄປເລີຍ ມີເຂດເຮືອນລະ. ແຖວນີ້ມີແຕ່ເຮືອນທະຫານເດ້ນີ້ ເບິ່ງປ້າຍລົດເຂົາເຈົ້າ ປ້າຍແດງ ຂ້າງຫຼັງແຮງຫຼັງໃຫຍ່. ນີ້ ແຖວນີ້ເຂົາເຈົ້າເອີ້ນສະໜາມມ້າ. ເຮືອນຫຼັງນີ້ ປ້າດ ສ້າງປີດຽວແລ້ວ. ເຂດສະໜາມມ້າ. ໂມເດີນແປວ່າຫຍັງ? ໂມເດີນແປວ່າສະໄໝໃໝ່. ເຮືອນບໍ່ ຫຼືຫ້ອງການວະ? ຢາກຄືດິນຫ້ອງການເນາະ. ແຖວນີ້ຕ້ອງແມ່ນດິນນະ ເຂົາເຈົ້າໝົດແລ້ວ ເພາະວ່າດິນ ເຮົາມາຂີ່ລົດທີ່ດິນຢູ່ນີ້. ດິນເຂົາເຈົ້າປັນໃຫ້ກັນແຫຼະ. ຄືແຕ່ກີ້ດິນນະມັນມີແຕ່ໝາຍເອົາຊື່ເດ້ ບໍ່ໄດ້ຊື້ໄດ້ຂາຍກັນແນວນີ້. ຕັ້ງບ້ານຕັ້ງເຮືອນ ມີຄົນມາຢູ່ແລ້ວກໍໝາຍເອົາ ໝາຍເອົາ ແທກເອົາເລີຍ. ດຽວນີ້ບໍ່ໄດ້ແລ້ວ ຜູ້ເຂົາແທກກ່ອນແລ້ວເຂົາເຈົ້າຂາຍບັດນີ້. ຕອນນີ້ກໍບໍ່ໃຊ້ໄຟລ້ຽວເນາະ ບໍ່ເຫັນບໍ່? ມັນບໍ່ເປີດໄຟລ້ຽວ ບໍ່ເປີດໄຟລ້ຽວ ເຮົາກໍບໍ່ຮູ້ແລ້ວວ່າຊິລ້ຽວ. ອັນນີ້ຫ້ອງການຄຸ້ມຄອງສຳມະໂນຄົວ. ຊິເຮັດສຳມະໂນຄົວແລ້ວຄືຢູ່ນີ້. ເອີ ບັດປະຈຳຕົວ ປະກອບຟອມຍັງບໍ່? ຕ້ອງໄດ້ໄປກອກຢູ່ບ້ານນະ ເຮັດຢູ່ບ້ານນີ້ກ່ອນ ເຂົາວ່າ ແຕ່ວ່າຊິຍ້າຍຈະໄປເຊັນລາຍນິ້ວມືເນາະ ໄປຈຳໂປ. ຈະໄປຈຳໂປບໍ່? ຂ້ອຍເຮັດຫັ້ນແຫຼະ. ຊິໄດ້ປ່ຽນບັດປະຈຳຕົວ ບັດເກົ່າເບິດອາຍຸແລ້ວເດ້. ພໍດີເຮົາ ເຂົາຊິບໍ່ປ່ຽນບັດໃໝ່ໃຫ້ເຈົ້າເລີຍບໍ່? ບໍ່ວ່າ ບັດໃໝ່ເລີຍຫັ້ນແຫຼ້ວ. ເອົາສຳມະໂນໃໝ່ໄປ ປະກອບຟອມ. ເພາະວ່າເຂົາຕ້ອງເຈົ້າໂຕຢູ່ພຸ້ນເດ້ ເຂົາຕ້ອງໄດ້ປ່ຽນໂຕໃໝ່. ຂາຍຕາລົດວ່າຢູ່ນີ້. ໂອ້ ເບິ່ງທ້ອງຟ້າເດີ ຄຶ້ມ ເບິດຄຶ້ມເລີຍ ພາຍຸເຂົ້າ. ມີພັດລົມ ຕົ້ນໄມ້ນີ້. ຝົນນ້ຳ ຝົນຕົກນີ້ຄັກເດ້ເນາະ ໜາວສັ່ນກັບໆເລີຍ. ແຕ່ວ່າອາກາດນ້ອງຮ້ອນໃດ໋. ຍັງຮ້ອນ ຍັງຮ້ອນຢູ່ບໍ່? ແມ່ນ ອຸ່ນ. ຄຶ້ມຢູ່ ຮ້ອນເນາະ ມັນຍັງມີອາຍແດດເດ້. ລົດຄັນນີ້ກໍແດງ ເປັນສີ ໂອ້ ຕີນລື່ນອອກມາຈັ່ງຊີ້ນີ້ ຜິດກົດໝາຍເດີ. ຄືຢູ່ໄທນີ້ເຂົາເຈົ້າໄໝນະ. ຕີນໃຫຍ່ກວ່ານັ້ນໂຕ. ຕີນມັນໃຫຍ່ກວ່າ ເປັນຕີນແຕ່ງ. ໃຊ່ ອາຫານແຊ່ແຂງ ທະເລແຊ່ແຂງ. ໂອ້ ຮ້ານນີ້ກໍເຕັມເລີຍ ແຕ່ຮ້ານລາວຊິບໍ່ເຕັມຫວາ? ເຕັມກໍໄປ ນັ່ງບ່ອນໃດກໍໄດ້. ເຕັມແທ້ ວັນເສົາວັນທິດ ຖືກຊ່ວງປີໃໝ່ ຄົນໄປຫຼິ້ນໄປທ່ຽວຫຼາຍເດ້. ສີນີ້ເດ້ງາມ. ມື້ໜ້າຊື້ສີມາພົ່ນເນາະ. ນີ້ເຂົາເຈົ້າຂາຍເຄື່ອງຫຼິ້ນປີໃໝ່ຢູ່ນີ້ຫຼາຍໆນີ້ ຊຸດງາມໆນີ້ ເຫັນບໍ່ນີ້? ໂອ້ ໃຊ່. ລົມແຮງເນາະ ລົມແຮງ ລົມແຮງ. ວຽງຈັນ 3 ໂມງແລງ ຝົນຕົກແຫຼະ ແຖວຫຼັກ 21 ຫັ້ນນະເນາະ. ຈັກໜ້ອຍກໍມາຮອດແຖວໃນເມືອງແລ້ວນີ້ ມືດຄຶ້ມເລີຍເນາະ. ດີຄືກັນເນາະ ອາກາດຮ້ອນຫຼາຍ ຕົກລົງມາເລີຍ ໃຫ້ມັນຊຸ່ມເຢັນ. ເດ້ ທາງເຂົ້າຮ້ານເຂົ້າປຸ້ນແຈ່ວຂີງນີ້ ເຮົາຊິໄປແຈ່ວຂີງໄດ໋ມື້ນີ້. ມື້ນັ້ນເຮົາກາຍມາເບິ່ງທາງຊື່ໆເນາະ ທາງສ້າງໃໝ່ ບ້ານໂຊກນ້ອຍໂຊກໃຫຍ່. ເບິ່ງດູທາງ ເອີຍ. ໂອ້ ຂາລາວຄືເປັນຈັ່ງຊັ້ນ ຂາຫັກຫວາ? ເປັນສອງຂ້າງຫວາ? ຂາຂ້າງດຽວ. ໂອ້ ຂາຫັກເດ້. ບີ ຄົນຂາຫັກ ບີ ຄົນຂາຫັກຖີບລົດນະ. ນີ້ລົດນີ້ຄັກເດ້ນີ້ ຕັ້ງແຕ່ມັນເຕ້ຍເນາະ ສູງໜ້ອຍໜຶ່ງນີ້ຄັກເລີຍນີ້. ເຂົາເຈົ້າກໍໄປສູງຂຶ້ນເນາະ ຈັ່ງຊີ້ຄັກ. ເຕ້ຍມັນຢ້ານໄປບ່ອນນັ້ນ ທາງບໍ່ດີ ແຕ່ມັນເປັນ four wheel ເດ້ ເປັນລົດໄຟຟ້າ four wheel ສາກເທື່ອໜຶ່ງໄປໄດ້ 500 ຫຼັກພຸ້ນນະ ເມືອສະຫວັນນີ້ໄດ້ເລີຍ. ແຕ່ວ່າເວລາເຮົາໄປຈອດຕາມປ້ຳນ້ຳມັນ ມັນຈະມີບ່ອນສາກ ປ້ຳ PTT ບໍ່ຊີ້ນະ ກໍໄປຈອດຈັກ 30 ນາທີກໍສາກຕື່ມເຂົ້າໄປ ໄປຕໍ່ໄດ້ຕະຫຼອດເນາະ ນັ່ງກິນກາເຟ ແລ້ວກະ ໃສ່ອັນທາງແວະ ວັນນີ້ບໍ່ໄດ້ ນີ້ເດ້ ຄືຂຽນປ້າຍຢູ່ນີ້ ທາງວັນນີ້ບໍ່? ເຂົ້າທາງໜ້າບໍ່? ໃສ່ບ່ອນເຂົ້າ ເພາະວ່າຊິເປັນທາງນ້ອຍໆ ນີ້ເດ້ ທາງລັດເຂົ້າໄປເດ້. ລາຄາສຸດໃຫຍ່. ໂອ້ ສູງແທ້ 200 ແມັດ. ທາງນ້ອຍເນາະ. ທາງໃນເຮືອນຫຼັງນີ້. ໂອ້ ເຂົາເຈົ້າຖົມຈັ່ງຊີ້ເດ້ ເຂົາເຈົ້າບໍ່ຖົມດິນ ເຂົາເຈົ້າກໍ່ແບບນີ້ເອົາ. ໃຫ້ໝົດ ຊິໂອນເງິນໃຫ້ບໍ່ນີ້? ທາງໃດນີ້ ທາງໃດນີ້? ໄປທາງນັ້ນພຸ້ນບໍ່? ໄປນີ້ກໍໄດ້ ມັນມີທາງຂ້າມຢູ່. ອັນນີ້ເນາະ. ມາບໍ່ໄດ້ ມັນເຂົ້າບໍ່ໄດ້ ມາບໍ່ໄດ້ ເພາະວ່າມັນມາພຸ້ນແລ້ວເອົານ້ຳເຂົ້າມາບໍ່ໄດ້. ໂອ້ ຄົນບໍ່ຫຼາຍດອກນີ້. ເຂົ້າຈິງຢູ່ກ່ອນ. ເຂົາເຈົ້າກິນລ້ຽງຢູ່ເຮືອນເບິດ. ນີ້ບໍ່ ເຮືອນງາມໆ ມາຫວານະ. ງາມເນາະ. ນີ້ ເຮືອນງາມ ເຮືອນງາມ ເຮືອນງາມ. ສາຂາໜຶ່ງເລີຍ ສາຂາໜຶ່ງໄປກະເດີ ສາຂາໜຶ່ງຢູ່ຕະຫຼາດດົງຈອງ. ໄປກະເລີ ງາມ ໄປກະເລີ ໄປກະເລີ ໄປແນວເລີ. ແລະ ຮ້ານນີ້ຮ້ານໃຫຍ່. ໂອ້ຍ ນຶກວ່າຄົນຢືນລໍຖ້າ ນຶກວ່າຄົນຢືນລໍຖ້າຮູບປັ້ນແດ່ນັ້ນນະ. ເຫັນບໍ່ຮູບປັ້ນ? ເພາະວ່າມາເຫັນເຮືອນຫຼັງນີ້ແຫຼະ ຄິດຮອດ FC ແຄນາດາເນາະ. ລາວພາມາລ້ຽງເຂົ້າປຸ້ນແຈ່ວຂີງຢູ່ນີ້. ມື້ນີ້ມາກັບຄອບຄົວ ມາເອງ. ອາກາດຮ້ອນຢູ່ ແຕ່ວ່າມີລົມ ມີລົມພັດມາເຢັນໆ. ນີ້ເນາະ ອັນນີ້ເລືອກຂ້າງໃດດູ? ຂ້າງນີ້ບໍ່? ຂ້າງຕູບນີ້ບໍ່? ເອີ ມາໄດ້ນີ້ ມາແລ້ວກໍມາເລືອກເດ້ ມີລູກຄ້າຢູ່ເນາະ ມີຄົນມາຢູ່ເດ້. ເອົາ ຍ່າງເລາະເບິ່ງ. ໂອ້ ບ່ອນວ່າງຍັງຫຼາຍ ຄິດວ່າຄົນຊິມາເຕັມເລີຍ ແທ້ຍັງບໍ່ມີຄົນ ບໍ່ມີຄົນຫຼາຍ. ໂອ້ ເຂົາເຈົ້າໃສ່ສີນ້ຳໄດ໋ນີ້ນະ ເຂົາເຈົ້າໃສ່ສີນ້ຳ ເປັນອັນນີ້ເລີຍນີ້ ເປັນແບບສີນ້ຳທະເລ ແຕ່ກໍບໍ່ຄືປານໃດດອກ ຄ້າຍໆເນາະ. ໂອ້ ເຂົາເຈົ້າໄປຈອດລົດດ້ານຫຼັງເນາະ ມາຈອດດ້ານນີ້ກໍໄດ້. ເຮົາມາເລືອກບ່ອນນັ່ງກ່ອນ ບ່ອນໃດດີ. ໂອ້ ສຽງເພງດັງມາແຕ່ໄກເລີຍນີ້. ລ້ຽງປາຄາບຫຼາຍໆນີ້ຄັກເດ້ນີ້ເນາະ. ກາງຄືນເຂົາເຈົ້າເປີດແສງໄຟ ກະຮຸ່ງງາມດີເດ້ນີ້. ໂອ້ ນີ້ໆໆ ມີລູກຄ້າມານັ່ງ ຕູບນີ້ຫຼາຍຂະໜາດເລີຍ ຫຼາຍຕູບ ບໍ່ອຶດ. ມັກມຸມແບບນີ້ບໍ່ ກໍໄດ້ ຫຼືວ່າມັກແບບຕູບນ້ອຍຊີ້ກໍໄດ້. ນັ່ງແຖວນີ້ແຫຼະ. ນີ້ມັນເປັນແບບເດືອນນະ. ຢືນລຽນກັນເດີ ຖ່າຍຮູບໃຫ້ມາ. ເດ້ໆ ນັ່ງຢູ່ຫັ້ນແມ່ນນີ້ ນັ່ງຢູ່ນີ້ ນັ່ງຢູ່ນີ້ ຖ່າຍຮູບໃຫ້ມາ. ຂໍຖ່າຍຮູບແດ່. ຫັ້ນກໍໄດ້. ມີບ່ອນນັ່ງຫຼິ້ນພ້ອມຢູ່ລຸ່ມອະ. ເບິ່ງ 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 ຂາດແລ້ວຫວາ. ຂາດກະຕົກລົງເລີຍ. ໂອ້ ຄັກຢູ່ນີ້. ມີບ່ອນນັ່ງນີ້. ລົງມາແມ່ ລົງມາແມ່. ພຸ້ນທາງນັ້ນກະທ້ອງຟ້າມືດຄຶ້ມມາ. ມາແລ້ວ ເບິ່ງ ຂອງເບິ່ງແດ່. ຊຸດໃຫຍ່ຫຼືຊຸດກາງນີ້? ຊຸດກາງ. ໂອ້ ແບບນີ້ເລີຍຫວາ. ມີຄົບຊຸດໄດ໋. ເອີ ມີປີ້ງໄກ່ ມີປີ້ງປາ ເຂົ້າປຸ້ນນະ. ໂອ້ ກິນ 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 ບັດນີ້ ຄັກລະ. ມາ ຄຸກກີ້ມານະ. ໂອ້ ບໍ່ໄດ້ຖືອັນນັ້ນມາເນາະ ອັນຂາຕັ້ງເນາະ. ມາ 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 ກິນເຂົ້າປຸ້ນແຈ່ວຂີງບັດນີ້ ນີ້. ອັນນີ້ວ່າເອີ້ນຫົວໄກ່ໂອກນະ. ເດ້ ເອີ ນີ້ກໍແມ່ນນີ້ ນີ້ ເຂົາເຈົ້າແຖມຢູ່ບໍ່? ນີ້ ອັນນີ້ສັ່ງພິເສດວະນີ້? ໂອ້ ເທົ່າໃດ? ຈ້ະ. ນີ້ວ່າ 70 ອະ. ບໍ່ແມ່ນ ຍັງອີກຕົວໜຶ່ງ. ຍັງອີກອັນໜຶ່ງວະນີ້. ມັນເປັນກະປ້ອມໃສ່ຊີສໜ່ອຍ. ປີ້ງໄກ່ ລວກຊີ້ນນະ. ປຸງເລີຍ ປຸງເລີຍ. ເອົາ ເດັດ ນີ້ ເອົາຢູ່ໃສນ້ຳຮ້ອນ? ຢູ່ພີ້ແລ້ວ ບໍ່ໄດ້ເອົາ ໃສ່ຖ້ວຍກ່ອນ. ໃສ່ຜັກໄດ້ໄໝ? ຄົນບໍ່ກິນຜັກ. ໂອ້ ເປັນແຊບຢູ່ ເປັນແຊບຢູ່ນີ້ເນາະ ນີ້ເດີ. ຮ້ານເຂົ້າປຸ້ນແຈ່ວຂີງປາວີນາເດີ ຜູ້ໃດຢາກນຳມາກິນ ຢູ່ບ້ານໂຊກໃຫຍ່ ບ້ານໂຊກໃຫຍ່ເນາະ. ເສີດເຂົ້າໄປເບິ່ງເລີຍໃນແຜນທີ່ກູໂກ້ ນຳມາເລີຍ. ສຸດຍອດແຊບນະ ສຸດຍອດ. ໃສ່ກິນຈັ່ງໃດ ຊິວ່າສຸດຍອດ. ຈັ່ງໃດ ກິນຈັ່ງໃດ? ໂອ້ ທາງນີ້ແລ້ວລະ ຈັ່ງຊີ້ເນາະ ໃສ່ຜັກ ໃສ່ຫຍັງ ໃສ່ເຂົ້າປຸ້ນ ໃສ່ຜັກ ໃສ່ນ້ຳປາແດກ ແບບນີ້ເລີຍເນາະ ເຂົ້າປຸ້ນແຈ່ວຂີງ. ແຕ່ວ່າຕ້ອງຄົນກ່ອນເນາະ. ອັນນີ້ໃສ່ແຕ່ປຸງນ້ຳກ່ອນ ອັນນີ້ ຊິກເນເຈີ ຊິກເນເຈີບໍ? ເຂົາເຈົ້າວ່າຊິກເນເຈີບໍ? ໂອ້ ເຂົາເຈົ້າວ່າແນວໃດ? ຊິກເນເຈີ ຊິກເນເຈີຮ້ານລະແມ່ນອັນເຂົ້າປຸ້ນບໍ? ຂ້ອຍວ່າ ມີວ່າຊິກເນເຈີ ເວົ້າຊິກເນເຈີຄັກແນ່ພຸ້ນເນາະ. ໄກ່ໂອກ ໄກ່ໂອກ. ເຈົ້າເອີ້ນແນວໃດ ໄກ່ໂອກ? ຫົວໄກ່ໂອກ ຫົວໄກ່ໂອກ. ໂອ້ ຫົວໄກ່ໂອກ. ປາ ບໍ່ມີຜູ້ກິນບໍ່ປາ? ເສັ້ນໃຫ້ນີ້ ເບິ່ງຂອງ ຂ້ອຍຜັກນີ້ນະ ເບິ່ງ ເອົາລົງກ່ອນ ບໍ່ໃສ່ແລ້ວ ເອົາລົງກ່ອນ. ປາເຂົາຈະໃສ່ ຕອນຄົນຫຼາຍ ອີ່ຫຍັງກໍໝົດເນາະ. ມື້ນີ້ຄົນບໍ່ຫຼາຍ ໄດ້ກິນໄວ. ນີ້ແຫຼະ ເປັນມື້ທີ່ດີລະ. ກິນກັບໝູ່ເລີຍວະນີ້. ເອົ້າ ຄືບໍ່ໃສ່ແຈ່ວຂີງ? ກິນນ້ຳ ກິນນ້ຳປາແດກແຊບ. ເອົ້າ ຂໍກິນເຂົ້າປຸ້ນກ່ອນເດີບັດນີ້. ອີ່ມໜຳສຳລານແລ້ວ. ໂອ້ ສຸດຍອດເລີຍມື້ນີ້ ຊຸ່ມເຢັນ. ກັບແລ້ວເດີ ໂອກາດໜ້າມາໃໝ່. ສວນອາຫານປາວີນາ ເຂົ້າປຸ້ນແຈ່ວຂີງ ເຂົ້າປຸ້ນແຊບແຫ່ງເມືອງໄຊເສດຖາ.